ໂດຍຕໍ່ໄປຈະເຂົ້າສູ່ພິທີຖວາຍບູຊາຫໍປາສາດເຜິ້ງ. ຂ້ານ້ອຍກໍຂໍປັນລົບຈັກໜ້ອຍ ເຊີນການນຳພັກລັດທຸກທ່ານ ຕະຫຼອດປວງຊົນ ປະນົມມືຂຶ້ນເນາະ ຂ້ານ້ອຍເນາະ. ກໍຂໍນອບນ້ອມແດ່ຄຸນພະສີລັດຕະນະໄຕແກ້ວທັງສາມປະການ, ຄຸນພະພຸດທະເຈົ້າ, ຄຸນພະທຳມະເຈົ້າ, ຄຸນພະສັງຄະເຈົ້າ ອັນເປັນທີ່ສັກກາລະບູຊາທີ່ເພິ່ງຂອງຊາວພຸດທັງຫຼາຍ. ມື້ນີ້ເປັນວັນມະຫາມົງຄຸນອັນລ້ຳເລີດ, ຝູງຂ້າທັງຫຼາຍໝາຍມີ ການນຳພັກລັດແຂວງສະຫວັນນະເຂດ ໂດຍມີທ່ານເຈົ້າແຂວງສະຫວັນນະເຂດເປັນເຄົ້າເປັນເຫງົ້າເປັນປະທານ, ຕາມໂດຍການນຳພັກລັດ 14 ຕົວເມືອງ ໜຶ່ງນະຄອນ, ພ້ອມດ້ວຍພະນັກງານ ທະຫານ ຕຳຫຼວດ ພໍ່ຄ້າຊາວຂາຍ ທຸລະກິດ ຫ້າງຮ້ານ, ພໍ່ແມ່ປະຊາຊົນທົ່ວແຂວງສະຫວັນນະເຂດ ແລະ ຕ່າງແຂວງທີ່ຢູ່ໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດ ມີຄວາມເຫຼື້ອມໃສບູຊາພະທາດໄຊ ຍາພໍ່ພະທາດ ຍາພໍ່ອຸປະທາດ ຜູ້ຮັກສາພະທາດອິນຮັງ ພໍ່ແມ່ຄູບາອາຈານ ແລະ ກະອຸທິດສ່ວນບຸນເຖິງບັນພະບຸລຸດ ວີລະບຸລຸດ ເທວະບຸດເທວະດາ ຄຸນນາກທໍລະນີ ແມ່ສັກຫຼັກບ້ານຫຼັກເມືອງ ຕະຫຼອດສັບພະສັດທັງຫຼາຍ ທີ່ໄດ້ເປັນເພື່ອນທຸກເກີດແກ່ເຈັບຕາຍໃນວັດຕະສົງສານ ໄດ້ມາສາທຸໂມທະນາຮ່ວມບຸນດອງໝູ່ຂ້າທັງຫຼາຍ ເພື່ອປະໂຫຍດ ແລະ ຄວາມສຸກ ຄວາມຈະເລີນຮຸ່ງເຮືອງ ຢູ່ເຢັນເປັນສຸກ ສຸກຮັ່ງມັ່ງມີ ແລະ ປາສະຈາກໂລຄາພະຍາ